ກາບສະບາຍດີເດີແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທຸງອີກແລ້ວເນາະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະທາງນ້ອງທຸງຊິມາກອງຖ່ານ ພໍ່ແມ່ພີ່ນ້ອງເອີຍ ແຕ່ວ່າ ກອງຟືນ ກອງຟືນກັບຖ່ານກັນດຽວກັນແຫຼະ. ໂດຍ ກອງເຮັດຖ່ານ. ໃສລະພ້ານ້ອງລິນ? ສະບາຍດີເດີແມ່ FC ເບິດສູ່ຄູ່ສູ່ຄົນ. ຜູ້ນ້ອງລິນພ້າຢູ່ຄຽງຜູ້. ມື້ນີ້ກໍມາວາງຄາກ່ອນເນາະ ບໍ່ຮູ້ວ່າຊິກອງໄດ້ສ່ຳໃດ ເພາະວ່າໄມ້ກາດມັນນີ້ຍັງບໍ່ມີ ມີແຕ່ອັນຕີນອັນນີ້ມັນຊື່ ໆ ມີແຕ່ອັນນີ້ມັນເນາະ ເຮົາຕັດເປັນທ່ອນເປັນທ່ອນຮຽບຮ້ອຍ. ເຮັດມື້ນີ້ມັນປະຢັດອັນນັ້ນໄມ້. ໂດຍ ເຮົາຕັດບັດນີ້ເຮົາກໍປະຢັດໄມ້ເນາະ ຖ້າເຮົາໃສ່ຍາວເລີຍມັນກໍຊິເປືອງໄມ້ເຮົາເນາະ. ໂອ້ ໂອ້ ເຕົາໃຫຍ່ບໍ່ ຖົງນີ້ໃຫຍ່ເຕີບຢູ່ດອກເນາະ. ສ່ຳບໍ່ທີ່ເຮົາເຮັດຢູ່ເຕົາຖ່ານນີ້ຮະ? ຢູ່ລວມໆແລ້ວກໍໜ້າຈະໃຫຍ່. ໂດຍ ໃຫ້ທົ່ງເພິ່ນວາງເລີຍເນາະ. ເຮົາເອົາເຈັດຄາງໜ້ອຍທົ່ງ. ວາງເທົ່າກັນໄໝນ້ອງ? ວາງ ນ້ອງລິນວາງ ຮຽນວາງນຳອ້າຍທົ່ງ. ວາງນຳເຊິ່ງກັນ. ທູດປານນັ້ນນະ ນ້ອງລິນນະ ຄືອ້າຍທົ່ງນະ ຮຽນເອົາ. ທູດໃຫ້ມັນເຊິ່ງໆກັນກັບໂຕນີ້ ໂຕໃດມັນໃຫຍ່ໂພດກໍປ່ຽນ. ປ່ຽນເອົາໂຕນ້ອຍໃສ່ ນັ້ນນະ. ອ້າຍທົ່ງຊິເຮັດເຕົາສະຫຼຽງອອກຂ້າງພຸ້ນເນາະ ອ້າຍທົ່ງ. ເຮັດເຕົາສະຫຼຽງເນາະ. ມັນຊິເບິດແລ້ວເດ້ນີ້ໄມ້. ແມ່ນ. ຊື້ມາໂຕນ້ອຍຊະ. ຫຼືວ່າເຈົ້າເຮັດຖີ່ເກີນບໍ່? ນີ້ເຮັດຈ້ອມໆເຂົ້າແບບນີ້ນ້ອງລິນ. ບິດຈ້ອມໆເຂົ້າ ປະມານນີ້. ເຮັດສະຫຼຽງເຂົ້ານ້ອງລິນ ເດ້ນະ ເຮັດຄືອ້າຍທົ່ງນະ. ເຮັດຈ້ອມໆເຂົ້າແບບນີ້. ຂອງຍາຍນີ້ເນາະ. ຕອນແລກໆກໍເອົານ້ອຍກ່ອນເນາະ ໃຫ້ມັນໄດ້ພື້ນທີ່ກ່ອນ ເພາະວ່າອັນນີ້ເຮົາເຮັດໃໝ່ແລ້ວມັນຍັງບໍ່ໄດ້ພື້ນທີ່ເດ້. ແມ່ນ ມັນຫາບໍ່ຄືຢູ່ເຕົາຖ່ານນ້ອຍໆທົ່ງເນາະ. ອ້າຍທົ່ງວ່າເຮັດເຕົານ້ອຍໆພໍດີກ່ອນ ເພາະວ່າຢູ່ເຕົາຖ່ານນະມັນມີພື້ນທີ່ຮຽບຮ້ອຍ ແຕ່ຢູ່ນີ້ມັນບໍ່ມີພື້ນທີ່ເນາະ. ອ້າຍທົ່ງບອກວ່າຖ້າໃຫ້ມັນເຮັດໄດ້ພື້ນທີ່ກ່ອນ ເຮົາຈຶ່ງຂະຫຍາຍອອກ. ຜູ້ ອ້າຍທົ່ງເພິ່ນກະວາງຄາງເລີຍບັດນີ້. ຜູ້ ເຈົ້າລອງເອົາໄມ້ໃຫຍ່ມາໃສ່ທາງກາງດູ ໄມ້ໃຫຍ່ຜູ້ຄາງຜູ້ ໄມ້ນ້ອຍກວ່າເກົ່າຫັ້ນນະ. ເອີ ໄມ້ຂ້າງນັ້ນແຫຼະ ເອົາໃສ່ທາງກາງຄ່ອຍ. ອ້າຍທົ່ງເພິ່ນເຮັດເປັນຢູ່ດອກເນາະ ທາງນ້ອງສານີ້ແຫຼະເຮັດບໍ່ເປັນ ບໍ່ຮູ້ວິທີ. ຢູ່ບ້ານມີແຕ່ເຮັດເຕົາອົບແຕ່ອ້າຍທົ່ງ. ໄດ້ລະ. ແມ່ນ. ແຕ່ວ່າຄາງມັນຍັງບໍ່ພໍ ຍັງໄດ້ໄປຕັດຄາງມາເພີ່ມ. ຜູ້ນ້ອງລິນ ເອົາ ນ້ອງລິນສະບາຍດີເດີ. ຄົນໃໝ່ມາພໍດີງາມ. ໂອ້ ເດ້ ຄົນໃໝ່ນ້ອຍໆນະນ້ອງລິນ ເດ້ນະ ເອີ ນ້ອຍໆນັ້ນແຫຼະ ຄົນມາໂລດ ເລືອກເອົາ ອັນໃດງາມກໍເລືອກມາໂລດ. ຖ້າມັນນ້ອຍເກີນກໍຢ້ານຄາງໃໝ່ກ່ອນເນາະ. ສ່ຳນັ້ນແຫຼະນ້ອງລິນ ຄົນມາໃຫ້ອ້າຍທົ່ງເລີຍ. ໂອ້ ນ້ອງລິນ ໄດ້ເງິນມາແບ່ງກັບນ້ອງລິນນຳ. ແມ່ນ ແບ່ງໃຫ້ພໍໄດ້ໃຊ້ສ່ວນຕົວເພິ່ນຫັ້ນແຫຼະ. ຫຼືວ່າຂ້າງພີ້ມັນສູງເກີນບໍ່ອ້າຍທົ່ງ ຫຼືວ່າໄປຫາສຽມມາຂູດລົງບໍ່? ມື້ນີ້ເຮົາກໍຍັງບໍ່ໄດ້ເຂົ້າໄປຕັດຟືນເນາະ ວາງຄາງໄວ້ກ່ອນ ແລະໄມ້ຄາງບໍ່ພໍແລ້ວເຮົາກໍຈຶ່ງເຂົ້າໄປຕັດ. ມັນບໍ່ແມ່ນໄມ້. ຮະ ເຄືອນະ ນ້ອງລິນເຄືອ ນ້ອງລິນນຳເຈົ້ານະ. ໂອ້ ຟືນກະກອງໃຫຍ່ຢູ່ ເຄືອອັນນັ້ນກະ ເອົາຕົວເປັນໄມ້ມາ. ໂອ້ ໄດ້ບໍ່? ຫາມານ້ອງລິນໄມ້ນະ. ໂອ້ ນ້ອງລິນເພິ່ນ ໃຫ້ເພິ່ນຫາໄມ້ມາ. ໂອ້ ຍັງເຫຼືອສອງອັນ. ຂ້ອຍວ່າທາງນັ້ນຄືຢາກຫຼຸບໜ້ອຍທົ່ງ ທາງນະ ໄດ້ບໍ່? ດຽວມັນກໍໄດ້ເອງລະ. ໂດຍ ຕັດເອົາບໍ່? ເຮົາໃສ່ ເຮົາກອງເລື້ອຍໆ ມັນກໍໄດ້ລະດັບມັນເອງ. ໂດຍ ເອົ້າ ຢູ່ເຕົາຖ່ານນະ ໃຜເຮັດກອງ ອ້າຍທົ່ງຄືມີບ່ອນກອງເລີຍ? ເອົ້າ ກໍອັນ ພີ່ນ້ອງຜູ້ມັນ ຕົວນີ້ໃຫຍ່ແທ້ບໍ່? ໃສ່ທາງເທິງບໍ່? ໃສ່ທາງກາງ. ໃສ່ທາງກາງຕົວນັ້ນ. ໃສ່ທາງຫົວເລີຍບໍ່ວະ? ໃຫຍ່ຂຶ້ນມາໃສ່ທາງຫົວ. ແມ່ນ ເພາະວ່າທາງຫົວນະມັນນັບ ມັນຮັບນ້ຳໜັກເນາະ. ມັນຮັບນ້ຳໜັກຫຼາຍ. ແມ່ນ ທາງຫົວມັນຮັບນ້ຳໜັກຫຼາຍ. ນີ້ເລີຍເນາະ ບາດນີ້ ຕັດອອກບໍ່ບາດນີ້? ໂອ້ ຈອມໆ. ກະສີເຕົາປະມານສ່ຳນີ້ເນາະ ກະຖືວ່າໃຫຍ່ຢູ່. ຢູ່ເຕົາຖ່ານນະ ເຮົາມີພື້ນທີ່ເລີຍເນາະ ເຮົາກໍເລີຍໄດ້ກອງໃຫຍ່. ແຕ່ອັນນີ້ພື້ນທີ່ເຮົາ ເຮົາກໍເຮັດເທື່ອແລກ ເຮົາກໍຕ້ອງເຮັດໃຫ້ມັນໄດ້ອັນນັ້ນກ່ອນໜ້ອຍທົ່ງ. ນ້ອງລິນ. ໂອ້ ຕັດໄມ້ເກີນອອກເນາະ ກະເຕົາປະມານສ່ຳນີ້ເນາະ. ເຮົາກອງໄປເລື້ອຍໆ ແລ້ວມັນຫາກະຊິໃຫຍ່ອອກເອງມັນ ອ້າຍທົ່ງວ່າ. ບໍ່ໄຫວເລີຍ ເອົາເລີຍສອງຄົນນະ. ເອົາເລີຍສອງຄົນມາ. ໂອ້ ຍັງບໍ່ມີໃຜມາແປງມັນບໍ່? ບໍ່ຮູ້ໃດ໋. ມາຈັບນີ້. ເອີ້ນນ້ອງລິນໂທຍເດ້ ມາໜັງໃໝ່ໃຫ້. ສ່ວນເສດນ້ອຍໆ ມັນກໍເກັບໃສ່ເຕົາເລີຍນ້ອຍທົ່ງ. ແມ່ນ. ປະໄວ້ຫັ້ນແຫຼະນ້ອງລິນ ເອົາໄວ້ເກັບໃສ່ເຕົາ. ພໍແລ້ວບໍ່ສ່ຳນີ້? ຂ້າງນີ້ບໍ່ຍາກ ຕັດອອກກໍໄດ້ທົ່ງ ຕັດບໍ່? ເກີນໂພດ. ເຮົາຕັດຂ້າງນີ້ອອກນຳໜ້ອຍທົ່ງວ່າ. ປະມານນີ້ ລົງ ເອົາລົງ ເອີ. ອ້າຍທົ່ງວ່າຖ້າເຮົາເອົາຟືນຂຶ້ນແລ້ວຢ້ານເຕະອັນນັ້ນເນາະ ສົ້ນໄມ້. ດຽວມາເອົາໄປໜີບຜົມກ່ອນ. ໂອເຄ ໃຫ້ນ້ອງລິນເພິ່ນໄປໜີບຜົມກ່ອນເນາະ. ຄືບໍ່ເອີ້ນນ້ອງ ນ້ອງນະ ຖິ້ງໂທຍໃຫ້ທົ່ງມານັ່ງໃຫ້. ຫາມ ຫາມ ມານັ່ງໃຫ້ແດ່ໄວ້. ອ້າວ ເລັວໆ. ຫົວເພິ່ນຕຳອັນນັ້ນ. ແມ່ນ ຫົວເພິ່ນຕຳໄມ້ນ້ອງກິງໂທຍ. ໂອ້ ຕາມພຸ້ນ. ເອົາ ສະບາຍດີນ້ອງທິງໂທຍ. ໂອ້ ໄປນັ່ງໄວ້ ນັ່ງ ນັ່ງແລ້ວ. ໂອ້ ນ້ອງລິນມັດຜົມກ່ອນແປັບໜຶ່ງ. ມາ ຕັດເລີຍບາດນີ້. ຕ້ອງມີເຄື່ອງເລື່ອຍ ເອົາເລື່ອຍນ້ອຍມາ. ອ້າຍທົງເອົາເລື່ອຍມືດຽວນະບັດນີ້. ບິດກ່ອນເນາະ ມັນເລື່ອຍບໍ່ໄດ້ ມັນແຖວເລື່ອຍໂຕນັ້ນເຂົ້າແລ້ວມັນເລື່ອຍບໍ່ໄດ້. ຮຽບຮ້ອຍເດ້ອ້າຍທົງ ຫຼືວ່າຕັດແຕ່ຂ້າງດຽວນະບໍ່ໂຕນີ້ເນາະ? ໂອ້ ນ້ອງຖິ້ງໂທຍກະ ນັ່ງໆ. ເຮົາຫາກະເລີ່ມກອງໄປນຳເນາະ ກອງໄປເບິ່ງ ຖ້າມັນບໍ່ພໍກະມີແຕ່ຕັດມາເພີ່ມອີກເນາະ. ໂອ້ ໄປຕັດສວນພຸ້ນເນາະບັດນີ້. ນັ່ງ ນັ່ງ ນ້ອງຖິ້ງໂທຍ ນັ່ງໄວ້. ໂອ້ ອ້າຍທົງເພິ່ນເອົາເລື່ອຍມືດຽວເນາະຕັດ. ຮຽບຮ້ອຍ ຂາດຮຽບຮ້ອຍເດ້. ດຽວແປັບໜຶ່ງ ໄປກ່ອນເນາະ ເອົາກ່ອນດູ ເອົາປະມານນີ້. ຕອນນີ້ກະ ອັນນີ້ຮຽບຮ້ອຍແລ້ວເນາະ ໂຕໃຫຍ່ໃສ່ກາງ ໂຕນ້ອຍໃສ່ຂອບ. ໂດຍ ແລ້ວແຕ່ອ້າຍທົງເລີຍເນາະ ເພິ່ນເປັນ ທາງນ້ອງສາເຮັດບໍ່ເປັນໄດ໋. ນ້ອງລິນຍໍໄປນະ ໄມ້ນະ. ອັນນັ້ນແຫຼະ ໄຄແດ່ ບໍ່ແດດປານໃດ ລົມຢູ່. ນ້ອງລິນ ໃສ່ທາງຜິດ ປິ່ນແນວນັ້ນຂຶ້ນເທິງ. ໂອ້ ນ້ອງລິນເຮັດຊ່ອຍກະໃຫ້ເພິ່ນພໍໄດ້ເງິນຊື້ຂະໜົມ ປັນເງິນກັນເຮັດແລ້ວກະ ແຕ່ງນ້ຳແດງ. ແມ່ນ ເປັນສາວແລ້ວກະຕ້ອງໄດ້ແຕ່ງໜ້າໄດ໋ ຕ້ອງຊື້ກະແປ້ງນ້ຳແດງໄດ໋ ເປັນສາວແລ້ວ ຂອງສ່ວນຕົວເຮົາແຫຼະເນາະ. ໂອ້ ນ້ອງລິນເພິ່ນກະ ອ້າຍທົງຈະບໍ່ ອ້າຍທົງໄມ້ໃຫຍ່ສ່ຳນີ້ກະ ຖາມແມ ນີ້ບອກນ້ອງລິນແມ ເອົາມາໃສ່ທາງ ໂອ້ ປີ້ນເອົາທາງນັ້ນມາ ໄດ້ຢູ່ດອກນ້ອງລິນ. ໃຫ້ທົງແປງເດີ ໂອເຄ. ໂອ້ ນ້ອງລິນກະ ມັນຕ້ອງຫາແນວມາຕອກແມ່ນບໍ່? ອັນນີ້ກະເອົາບໍ່? ເອົາມາເລີຍ. ຄືບໍ່ເອົາໄມ້ສຳກາງນີ້ເຮີ້ຍນະ ທາງເທິງ ໄດ້ຢູ່ ໄມ້ສາຍກາງນີ້ ໄດ້ບໍ່? ເອົາອັນນີ້ເດ້ສະ ມັນຫາຊິໄໝ້ບໍ່ ອ້າຍທົງ ອັນນີ້? ໂອ້ຍ ເຂົາເຮັດໃສ່ໄມ້ດິບລ້ວນໆ ເຂົາຍັງເຮັດໄໝ້. ອໍ ບໍ່ວ່າເຮົາຊິເຮັດບໍ່ໄໝ້ເນາະ. ຖາມເບິ່ງຊື່ໆເນາະ. ຍໍນັ້ນຍໍບໍ່ຖືກທາງຕະຫຼອດ. ອ້າຍທົງຍໍ. ໄປຫາແມ່ນ້ອຍໆມາ ມາໃສ່ທາງນີ້. ເອົາໄມ້ນ້ອຍບໍ່ບັດນີ້? ໃຫ້ອ້າຍທົງເພິ່ນລຽນເນາະ ໃຫ້ນ້ອງລິນເພິ່ນເອົາມາໃຫ້ອ້າຍທົງລຽນ. ໂອ້ ປາໂທ ຕອນນີ້ຂະໜາດນີ້ເລີຍເນາະ ຈຸດໃນປ່າເລີຍ ແຄມປ່າ. ໂອ້ ແດດເລີ່ມແຮງແລ້ວ. ແມ່ນ ເຄືອບໍ່ອ້າຍທົງ ປ້າຄືຊື່ແທ້ວະ ຊື່ຄືໄມ້ເນາະ ເຄືອກະ ກະໄມ້ເນາະ ເຄືອ ມັນເປັນເຄືອເນາະ ປ້າໂທ້ ຕອນນີ້ຕອນແດດໆເນາະ. ນີ້ກະສວນເຂົ້າໂພດເລີ່ມໃຫຍ່ຂຶ້ນນັບມື້ເນາະ ເຂົ້າໂພດກະໃຫຍ່ຂຶ້ນນັບມື້. ຜູ້ທາງອ້າຍທົງເພິ່ນກຳລັງລຽນຄາງມັນໃສ່ເນາະ. ບັດນີ້ທາງນ້ອງຊາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຄູ່ສູ່ຄົນທີ່ເບິ່ງຄລິບຂອງນ້ອງຊາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງຊາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄູ່ສູ່ຄົນ. ທາງນ້ອງຊາຊິຂໍຕົວລາພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.